ວໄປເຮັດວຽກ. ຜົວໄປເຮັດວຽກກໍຢູ່ກັບລູກນັ້ນແຫຼະ ກໍເບິ່ງລູກ ເຮັດນັ້ນເຮັດນີ້ ຍ່າງໄດ້ແລ້ວກໍຍ່າງລູກເອີຍ. ເຮົາຊິໄປນອນເຝົ້າກັນຢູ່ ເຮົາຊິບໍ່ເຄີຍອອກລູກ ກູອອກລູກມາສາມຄົນ ກູກໍເຮັດຢູ່ຄົວເມຍ ຄືແມ່ບອກຫັ້ນແຫຼະ. ມັນວິດມືວິດຕີນເບິດແຫຼະ. ສາຍລັບບໍ່? ກະໂຕຊິເອົາໄປໄດ້ເນາະ. ໄດ້ກິນເຂົ້າຍັງ? ຍັງ. ມີແຕ່ນອນຢ່າງດຽວ. ເຮັດໂຕໃຫ້ລູກອາບນ້ຳໃຫ້ລູກ ເຄີຍອາບແລ້ວບໍ່? ອາບໃຫ້ແລ້ວບໍ່? ຕັ້ງແຕ່ມາອາບບໍ່ລູກ? ອາບແລ້ວ. ອາບໃຫ້ມື້ລະເທື່ອກໍໄດ້ ແລ້ວກໍເຊັດໂຕມັນ ເອົາຜ້າອ້ອມຈຸ່ມນ້ຳອຸ່ນ ເຊັດໃນອັນກົ້ນ ໃນກ້ອຍ ໃນຄໍ ໃນອີ່ຫຍັງມັນຫາ. ໂຕນີ້ແຫຼະຊະ. ແລ້ວກໍບົວລະບັດລູກກໍດີແຫຼະ. ມານັ່ງພັກຮົ່ມນີ້ ພໍ່ມັນກໍຈົ່ມອ້ອຍຢູ່ນີ້. ລາວແບກອ້ອຍບໍ່? ກູກໍພໍ່ກູນີ້ແຫຼ້ວ. ກູບໍ່ເຮັດ ລາວກໍບໍ່ເຮັດ ກູກໍເບື່ອ. ໂຕນີ້ແຫຼະຊະ. ໄປຕັດອ້ອຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງ ສະບາຍດີ. ເປີດພາບຂຶ້ນກ່ອນເນາະ ຍັງຢູ່ກັບນ້ອງຕຸກຢູ່ ພີ່ນ້ອງເອີຍ ເພາະວ່າມື້ເຊົ້ານີ້ບ່າວບັດກໍໄດ້ໄປອັນນັ້ນ ໄປເບິ່ງເຮືອນປ້າແຕ໋ວ ພີ່ນ້ອງເອີຍ ໄປເປັນສະພານບຸນໃຫ້ທາງເອື້ອຍຈູລີເພິ່ນພຸ້ນແຫຼະ. ກໍຖືວ່າງາມເຮືອນແໜ້ນ ພີ່ນ້ອງເອີຍ ເບິ່ງຊົງມັນຄືເນາະ. ໂອ້ ເລື່ອງເຮັດເຮືອນງາມນີ້ຕ້ອງໄວ້ໃຈເອື້ອຍຈູລີແທ້ໆ ພີ່ນ້ອງເອີຍ. ເພິ່ນເຮັດຫຍັງນີ້ບໍ່ຜິດຫວັງແຕ່ລະຫຼັງ ເພິ່ນມັກງາມ ເພິ່ນບອກໃຫ້ທາຊົງທາສີ ທາເຮັດວ່າໃດມັນຄັກນະ. ສະເພາະເພິ່ນຈັ່ງຮັ່ງຈັ່ງມີ ເພິ່ນຈັ່ງລ່ຳຈັ່ງລວຍເນາະ ພີ່ນ້ອງ. ແມ່ນເພິ່ນຄົນມັກຄວາມສະອາດ ມັກຄວາມແບບວ່າລະອຽດ ພີ່ນ້ອງເອີຍເນາະ. ບ່າວບັດໄດ້ໄປເບິ່ງແລ້ວກໍ ໂອ້ ຖືວ່າດີໃຈຫຼາຍ ພີ່ນ້ອງເອີຍ. ຕ້ອງໄວ້ໃຈເອື້ອຍຈູລີ ຝ່າຍການເຮັດເຮືອນເຮັດຊານໃຫ້ຄົນນີ້. ໂອເຄ ພີ່ນ້ອງ ເວົ້າຫຼາຍຢ່າຫ່າງ ມານີ້ກໍຊິມາລົມກັບນ້ອງຕຸກກ່ອນເນາະ. ໄປ ເວົ້າອີ່ຫຼີ ເພິ່ນກໍສຳພາດຢູ່ໃນໆ ພຸ້ນລະເນາະ. ທາງພໍ່ຈ້ອຍເພິ່ນກໍໄປຕັດອ້ອຍ ເພິ່ນວ່າ ກັບອັນແມ່ເພິ່ນນະເນາະ ເພາະວ່າມີເງິນຊື້ແນວຢູ່ແນວກິນ ເພິ່ນວ່າ ບໍ່ມີເວລາມານັ່ງເຝົ້າກັນດອກ ລາວວ່າແມ່ນຄວາມລາວ ພີ່ນ້ອງເນາະ. ຜູ້ຢູ່ກໍເບິ່ງເນາະ ລາວກໍຊິມາຈອບເບິ່ງຢູ່ ລາວວ່າຕອນແລງ ລາວຊິຍ່າງລົງມາທາງນີ້ ພີ່ນ້ອງ ເພາະວ່າເຮືອນລາວຊື່ນີ້ ເຮືອນນ້ອງຕຸກຢູ່. ເບິ່ງລູກເບິ່ງ ລູກຊາຍມານຳ. ສະບາຍດີລູກຊາຍ. ສະບາຍດີ. ລູກຊາຍມານຳ ນ້ອງນອນຢູ່ລົດ. ໂດຍ ສະບາຍດີ. ຊ່າງເປັນເນາະ. ພໍ່ ເພິ່ນໄປຕັດອ້ອຍພຸ້ນຫວາ? ພໍ່ກັບແມ່ເຈົ້າຫັ້ນໃດ? ໂດຍ. ໄປຕັດອ້ອຍນີ້ ໄປແບກອ້ອຍຂຶ້ນລົດແດ່ເພິ່ນວ່າ. ເພິ່ນກໍບໍ່ໄດ້ມາອັນນອນນຳຈັກຄືນບໍ່? ໂດຍ. ເພິ່ນນອນຢູ່ພຸ້ນ? ໂດຍ. ໂອ້ ນັ້ນແຫຼະ ຢູ່ເຮືອນປູ່ເຮືອນຍ່າ ໃຫ້ປູ່ຍ່າເບິ່ງແຍງເນາະ. ໂດຍ. ແລ້ວກໍໄດ້ ໃຫ້ຈັກແນວເຮັດນຳວ່າໂອລິ ຄັນຂຶ້ນຢູ່ພຸ້ນກໍຄືເວົ້າຫັ້ນລະ ນ້ຳໃນໄຟບໍ່ສະດວກ ມັນກໍຈຳເປັນໄດ້ຢູ່ພີ້ລະເນາະ ນ້ອງຕຸກ. ໂດຍ. ມັນຄືເຈົ້າຢູ່ບໍ່ນະ ນ້ອງຕຸກ? ເຈົ້າເບິ່ງເອົາໄດ໋. ໜ້າຄືພໍ່ເພິ່ນ. ໜ້າຄືພໍ່. ຄືພໍ່ຄືຍ່າລະ. ບໍ່ຄືນ້ອງຕຸກຊ້ຳ. ນ້ອງລຳໄຍ ບັດໃຫຍ່ມາຊິຮ້ອງເພງເດ້ນີ້. ນີ້ນະ ຄືຢູ່ນີ້ ຜູ້ດັງ. ຄືເຈົ້າບໍ່? ຊ່າງເປັນນ້ອງຕຸກ. ເຈົ້າກໍເບິ່ງຫູດັງກັບຫູດັງ. ເຈົ້າຢູ່ນີ້ ເຈົ້າໄດ້ນອນເວັນນອນຫຼັບຢູ່ບໍ່? ຜູ້ແມ່ຫັ້ນໃດ໋. ໂດຍ. ເອົາ ກາງຄືນນີ້ລຸກປ່ຽນຜ້າອ້ອມຈັກເທື່ອ ຄືນໜຶ່ງ? ຫຼາຍຢູ່. ຫຼາຍເທື່ອ. ໄດ້ນອນຢູ່ບໍ່ບາດນີ້ ຫຼາຍເທື່ອຫຼາຍ ຜູ້ແມ່ນະ? ມີແຕ່ພໍ່ເພິ່ນປ່ຽນ. ມີແຕ່ພໍ່? ໂດຍ. ເອົາແລ້ວ. ເຈົ້າກໍຮຽນໄວ້ນີ້ແຫຼະເວາະ ກໍຊ່ວຍກັນ. ເອີ ຜູ້ໜຶ່ງຮຽນກັນ ຟັງເບິ່ງພຸ້ນແຫຼ້ວ ບັດລູກເຕົ້າ ລູກເຈົ້າອັນ ລຸກໄດ້ຄານເປັນກ່ອນ ເທື່ອມີຜູ້ຊື້ລົດເຂັນແມ່ນຫຍັງຕ່າງໆ ໂດຍ ເຄື່ອງຫຼິ້ນໃຫ້ເບບີ. ພາສາຫຍັງເບບີ? ພາສາຝຣັ່ງບໍ່? ເວົ້າຫຼີກຫ້ອງຄົນນ້ອຍນີ້ ຮະ? ພາສາຝຣັ່ງເສດບໍ່ ເພິ່ນເອີ້ນເບບີ ເບບີນີ້? ພາສາສະຫະລັດ ແມ່ນບໍ່ບັກຫຼ້າ? ເບິ່ງຕາເບິ່ງເດີ ພາສາໄທ. ຍັງບໍ່ທັນໄດ້ອັນປ້ອນເຂົ້າດອກຫວາເນາະ ນ້ອຍຊ່ຳນີ້ນ້ອງຕຸກ. ຍັງ. ກຳນົດທ່ານໝໍເພິ່ນໃຫ້ 6 ເດືອນ ແຕ່ວ່າຄົນບ້ານນອກເຮົານີ້ບໍ່ຮອດດອກເນາະ. ບໍ່ຮອດ ຂ້ອຍຫິວກ່ອນແຫຼະ. ມັນໄຫ້ ບໍ່ແມ່ນອັນອື່ນເນາະ ກິນນົມນະ ມັນຊິບໍ່ພຽງພໍເນາະ. ເປັນໃດ ນົມຫຼາຍຢູ່ບໍ່? ມັນກິນອີ່ມຢູ່ບໍ່? ກໍບໍ່ຢາກຫຼາຍປານໃດ ເພິ່ນດູດບໍ່ທັນ ເພິ່ນໄຫ້ໂລດ. ເອີ ແຕ່ວ່າບໍ່ໄດ້ເຄີຍຊົງນົມເສີມໃຫ້ກິນບໍ່? ເພິ່ນບໍ່ໃຫ້ກິນນົມເສີມ. ບໍ່ໃຫ້ກິນນົມໂສມ. ໂດຍ. ກິນແຕ່ນົມແມ່ຢ່າງດຽວ. ເອົາໄປໂຮງໝໍນະມື້ນັ້ນ ເພິ່ນເຈັບທ້ອງ. ຮະ? ເອົາໄປໂຮງໝໍມື້ນັ້ນ ເພິ່ນເຈັບທ້ອງ ເພິ່ນຖ່າຍຄືນ. ເອີ ກິນນົມແມ່ເດ້. ບໍ່ແມ່ນລະໝາ ມື້ນັ້ນກິນນົມຝຸ່ນ ມັນເຈັບທ້ອງ. ກິນນົມຝຸ່ນແລ້ວມັນປົນກັບ ມັນດູດນົມຝຸ່ນແລ້ວກໍມັນຕື່ນມາແລ້ວມັນດູດນົມເຮົາແລ້ວມັນເຈັບທ້ອງ. ປົນກັບນົມແມ່. ໂດຍ. 3 ໂລອີກບໍ່ວະ ໜ້າຊິຮອດເນາະ. ຮະ? ເພິ່ນຕຸ້ຍຂຶ້ນ ຕຸ້ຍຂຶ້ນເດ້. ລູກເຈົ້ານະ. ເອີ ເຈົ້າຈະເວົ້າແບບນັ້ນແໝ ຂີ້ຮ້າຍກໍໂຕຂຶ້ນ ຂີ້ຮ້າຍກໍໂຕ ພາສາເດັກນ້ອຍ. ເອີ ຄັນເຈົ້າເວົ້າແບບນັ້ນ ເພິ່ນຊິບໍ່ຄ່ອຍຢູ່ດີມີແຮງເດ້. ຕ້ອງເວົ້າວ່າ ຂີ້ຮ້າຍກໍໂຕ ຈັ່ງຊັ້ນຈັ່ງຊີ້ ມັນເປັນພາສາເດັກນ້ອຍເດ້. ອັນນີ້ເດັກນ້ອຍເປັນຕາຕີແລ້ວ ໂອ້ຍ. ຮະ? ໂທລະສັບບໍ່ລີເພ ແປງບໍ່ແລ້ວ. ຊັ້ນສອງວະ? ແມ່ນ. ຊັ້ນນີ້ສອງໜ່ວຍບໍ່ລີເນາະ. ໂທລະສັບເມຍບໍ່ລີເດ້ໂຕນີ້ ຂະໂມຍຂອງເມຍມາຖ່າຍ. ເມຍໄປໃສຊະ? ເມຍຢູ່ກັບລູກ ບໍ່ເບິ່ງເມຍ ບໍ່ຫຼິ້ນ. ໂອ້ ຊ່ວງມັນຊັອດເນາະ ໂຫດອີ່ຫຼີ. ເອົາ ມັນຊັອດບໍ່? ບໍ່ແມ່ນ ມັນຊັອດເງິນ ຊ່ວງນີ້ຊັອດເງິນ. ກີ້ແຂນໂມງດູເທ່ແທ້ນີ້ລູກ. ສຳພາດບໍ່ວັດ ຈົບຄລິບແລ້ວກັບແລ້ວເຮົາ. ຈົບຄລິບແລ້ວ ເຈົ້າຊິສຳພາດແບບໃດ? ມາຢ້ຽມນ້ອງ ມື້ນີ້ກໍຊິສຳພາດບໍ່ໄດ້ເນາະ. ແມ່ກັບພໍ່ກໍເພິ່ນໄປຫາກິນຫາຢູ່ເນາະ. ໂດຍ. ຫາເງິນຊື້ເຂົ້າພ້ອມ. ໂດຍ. ຄອບຄົວປູ່ກໍຊື້ເຂົ້າ ຄອບຄົວພໍ່ແມ່ກໍຊື້ເຂົ້າເນາະ. ໂດຍ. ໄປຊື້ມາວາງເຊົ້ານີ້ສາມ ເດັກເພິ່ນຊື້ມາເທົ່າໃດແຫຼະ ວາງເຊົ້ານີ້? ເພິ່ນ ພໍ່ເຈົ້ານະ ຫຼືປູ່? ເພິ່ນໄປຊື້ຊີ້ນງົວມາເຮັດສູ່ກິນເລີຍ. ປູ່ເຈົ້າຫັ້ນໃດ? ໂດຍ. ນີ້ຊະປູ່ ລາວກໍເບິ່ງຢູ່ໄດ໋ລະເນາະ. ເພິ່ນກໍບໍ່ໄດ້ໄປເຮັດວຽກຫຍັງປູ່ເນາະ. ມື້ເຊົ້ານີ້ບໍ່? ມື້ເຊົ້ານີ້ກິນໄຂ່. ເຊົ້າຫັ້ນໃດ? ໂດຍ ໄຂ່ໄກ່. ຕົ້ມກິນບໍ່ ຫຼືແກງກິນ? ຕົ້ມ. ເຮົາຕ້ອງແກງສົດນ້ຳໃສ່ຜັກກາດຂາວເດີບາດນີ້. ໂດຍ. ມີຜັກກາດຂາວລະ ໃສ່ເກືອແປ້ງນົວ ໃສ່ຜັກກາດຂາວກໍແຊບລະ. ປູ່ກັບຍ່ານີ້ເພິ່ນກໍດີເນາະ. ໂດຍ. ເຈົ້າ ຄວາມຮູ້ສຶກເຈົ້າເປັນແນວໃດກັບປູ່ກັບຍ່າ? ຮູ້ສຶກວ່າເພິ່ນເປັນແນວໃດ? ເພິ່ນດີ? ດີ. ເອີ ເຮົາກະຢູ່ນຳເພິ່ນ ເປັນລູກເພິ່ນ. ໂດຍ. ບັດເຮົາຫັນເຮົາຫຍັງກະຮູ້ຈັກເຮັດວຽກເຮືອນວຽກຊານແລ້ວ ບັດເຮົາຫັນເນາະ. ໂດຍ. ເຮົາຢູ່ນຳເພິ່ນເດ້ ເປັນລູກສາວເພິ່ນວ່າຊັ້ນຊະ. ຄືອັນພີ່ອ້າຍເຈົ້າເດ້ຕອນນະ ພີ່ອ້າຍໄລ່ເຈົ້ານະ. ໂດຍ. ລາວລ້ຽງເຈົ້າໄດ້ແຕ່ຍັງນ້ອຍນະ ຂ້ອຍຈື່ໄດ້ຢູ່. ເພິ່ນໄດ້ລູກບໍ່ດຽວນີ້? ໃຜນະ? ເມຍເວົ້າຫຼາຍນະ. ລາວໄດ້ລູກບໍ່? ມີແຕ່ລູກເມຍ. ມີແຕ່ລູກຕິດມາກັບເມຍ. ວ່າໄງ ລາວຫາລ້ຽງເດັກນ້ອຍນະລາວນະ. ຂຶ້ນໄປຢູ່ນຳນ້ອງນະກິ ໃຫ້ມັນໝູຢູ່ນຳນ້ອງເຮົານະ. ຕິດພໍ່ເນາະ ຄົນນີ້ຄ່ະ. ຫຼິ້ນມົງຫຍັງ? ກີແຂນ. ເປັນບໍ່ມີເຫື່ອມີແຮງເລີຍ. ເມື່ອຍເນາະ. ວານນີ້ ອາກາດເດ້ ບໍ່ ອາກາດເປັນ ວານນີ້ບໍ່ໄດ້ລົງຄລິບເບົາອີ່ຫຼີ ຄາໂທລະສັບເພ ຄາຢຸດບໍ່ວັດ. ບໍ່ໄດ້ລົງຄລິບ ໂທລະສັບເພ. ມື້ນີ້ກໍເລີຍມາຖ່າຍນ້ອງຕຸກໃຫ້ FC ພີ່ນ້ອງ FC ໄດ້ເບິ່ງ. ໃຜກໍມາວານນີ້ນ້ອງຕຸກ? ຂ້ອຍຄືເຫັນ FC ສົ່ງໃຫ້ຂ້ອຍເບິ່ງ. ແມ່ນີ້ ເປັນນາງ. ແມ່ນ. ແມ່ນບໍ່? ແມ່ນ. ບ້ານລາວຢູ່ໃສນະ? ເອົ້າ ຂ້າງໆເຮືອນພຸ້ນນະ. ຂ້າງເຮືອນນ້ອງຕຸກນີ້ບໍ່? ເອີ ວ່າງເຈົ້າຖ່າຍຄລິບຫັ້ນເດ້ ເອື້ອຍນາງຫັ້ນເດ້. ໂອ້ ຢູ່ພຸ້ນ. ໂອ້ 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 ບໍ່ຈື່ຊະບໍ່ເນາະ? ເຫັນຢູ່ ມີຄົນສົ່ງເຂົ້າມາຕິງວ່າ ອ້າວ ມີຄົນມາຢ້ຽມນ້ອງຕຸກແລ້ວ. ເອື້ອຍນາງຜູ້ຊິຊື້ດິນພໍ່ເຈົ້າຫັ້ນແຫຼະເນາະ. ໂດຍ. ມີເງິນຫຼາຍອີ່ຫຼີເອື້ອຍນາງນີ້. ຫຶ? ພີ່ນ້ອງມາຊື້ບໍ່? ເພິ່ນຊື້ ພີ່ນ້ອງ ພີ່ນ້ອງເພິ່ນຊື້ໄວ້. ເບົາຫຼີກໍມີຢູ່ ດິນເບົາຫຼີຢູ່ໃກ້ເຮືອນລຸງວັນໄຊເນາະ. ແມ່ນ. ເຂົ້າໃກ້ບໍ່ໄດ້ບໍ່ດຽວນີ້? ລຸງວັນໄຊຮ້າຍເຈົ້າບໍ່? ແມ່ນ. ເບົາຫຼີວ່າຊິຂາຍຢູ່ ຊິຂາຍໄປຊື້ບ່ອນໃໝ່. ໃກ້ລຸງວັນໄຊບໍ່ໄດ້ເນາະ. ແມ່ນຈັ່ງຊັ້ນດອກ ເພາະວ່າເຮົາບໍ່ໄດ້ໄປຢູ່ ແລ້ວເຮົາຊິຂາຍໄປຊື້ ເມືອຊື້ຢູ່ບ້ານເມຍພຸ້ນນາ ເພາະວ່າໄວ້ປູກນັ້ນປູກນີ້. ຫວ່າງກ້ວຍຫຼາຍໆ ຫວາ? ແມ່ນ ນັ້ນລະ ໃນຕົ້ນກ້ວຍລະ ກໍເລີຍໃຫ້ເພິ່ນປູກກ້ວຍໃສ່. ເອີ ຄັນເບົາຫຼີຂາຍກໍໃຫ້ເພິ່ນຕັດເລີຍຕົ້ນກ້ວຍ. ເບິ່ງຢູ່ ເຮົາດອກ ເຮົາດອກດິນໃຫ້ ເຈົ້າບໍ່ຮູ້ບໍ່? ອັນນັ້ນກໍໄດ້ທັງຜູ້ຫຼັກຜູ້ໃຫຍ່ເພິ່ນນັ້ນລະ ເພິ່ນວ່າຊື້ແລ້ວລະ ເອົາໄວ້ໃຫ້ນ້ອງທູທີເລີຍເດີ ເພິ່ນວ່ານາ. ຄັນວ່າຈຳເປັນກໍຂາຍໂລດ ເພິ່ນວ່າ. ເຮົາເມືອຕອນນັ້ນແຫຼະ ເຮົາຍ່າງໄປເບິ່ງ ເຮົາຍ່າງໄປເບິ່ງຢູ່ເນາະ ເຮົາຍ່າງໃກ້ໜ້າເຮືອນລາວ ລາວຍັງເວົ້າໃສ່. ໃຜ ແມ່ຕູ້ປັນບໍ່? ລາວເປັນຄົນບໍ່ຢາກອັນນັ້ນປານໃດ. ແມ່ນແລ້ວ ລາວເຖົ້າແລ້ວເນາະ. ເຮັດເອງບໍ່ນີ້ ກະທ່ອມນີ້? ແມ່ນ. ໃຜເປັນຜູ້ເຮັດນະ? ໝູ່ບໍ່? ລຸງ. ຈັກຄົນຢູ່ນຳກັນໃນເຮືອນນີ້ ນ້ອງກະຕຸກ? ລູກຊາຍເພິ່ນນະ. ແມ່ນ ທັງລູກ ທັງລຸງ ທັງອັນນັ້ນເຈົ້າແຫຼະ ເບິດຄົນໃນເຮືອນນີ້ແຫຼະເນາະ. ຮອດບໍ່ 10 ເນາະ ຮອດບໍ່ 10 ນ້ອງຕຸກ? ປະມານແປດເກົ້ານີ້ແຫຼະ. ເກືອບ 10 ນີ້ແຫຼະເນາະ ບໍ່ຮອດກໍໄດ້. ໄປໂຮງໝໍນະ ບໍ່ໄດ້ອາບນ້ຳເລີຍບໍ່ນ້ອງຕຸກ? ຢູ່ໂຮງໝໍເບິດສີ່ຫ້າມື້ 10 ມື້. ຫ້າມື້. ຫ້າມື້ ບໍ່ໄດ້ອາບນ້ຳ. ເຫິງບໍ່? ຫ້າມື້ເຫິງບໍ່ເຈົ້າວ່າ? ໂອ້ຍ ເຮົາກົນເມື່ອຍນອນ. ຈົນເມື່ອຍນອນ. ຮອດບໍ່ຫ້າມື້? ບໍ່ຮອດນະ ອ້າຍວ່າສາມມື້ໜຶ່ງ. ຮອດ. ສາມມື້. ຮະ? ຜູ້ອັນນັ້ນ ຜູ້ນອນຍາກ ເຂົາແຮງນັບ ຫ້າມື້ເພິ່ນວ່ານັ້ນນີ້. ຫ້າມື້ຕົວະ ເຮົາຊິມາເດ້. ທັງມື້ເຮົາໄປເນາະ. ສະແດງວ່າເຮົາທ່ຽວສະຫວັນນະ ຫ້າມື້ ຫ້າມື້ ມື້ລະ 300,000 ສາມຫ້າ 15 ເຕີມນ້ຳມັນລົດ. ເຮົາຢູ່ຕິ ມື້ລະ 400,000. ມັນຕ້ອງໃຊ້ຈ່າຍອີ່ຫຍັງກໍແພງເນາະນ້ອງຕຸກ. ມັນໄຄແລ້ວ. ຢານະ ໄປເອົາຄົນລະເທື່ອນະ ມື້ລະແສນ. ຂະໜາດບໍ່ທັນໄລ່ຊຸມອ້າຍໄປເອົາໃຫ້ໄດ້ຫັ້ນເນາະ. ໄປເອົາເອງ. ເທື່ອຊຸມອ້າຍບໍ່ໄປກໍໄປເອົາເອງເນາະ. ເທື່ອຊຸມອ້າຍບໍ່ຢູ່ໄປເອົາເອງກໍມີບໍ່? ມີ. ເອີ ບໍ່ແມ່ນໃຊ້ເລືອດຜູ້ອື່ນແລ້ວເປັນຄວາມຈຳເສື່ອມບໍ່ຈັກ? ແບບວ່າໃຊ້ເລືອດແລ້ວ. ບໍ່. ໃຜກໍ່ອັນນີ້? ລຸງເຈົ້າບໍ່ກໍ່? ແມ່ນ. ເປັນກວ່າລຸງວຽງອັນນີ້ກະເນາະ. ເພິ່ນຊິມ້າງອອກແລ້ວເພິ່ນຊິກໍ່ກ້ອນບລັອກເພິ່ນເລີຍບາດ. ເຮັດຫ້ອງນອນບໍ່ເພິ່ນວ່າ? ໂດຍ ຫ້ອງນອນເດ້. ມັນຍັງບໍ່ແລ້ວ. ເຂົາເຈົ້າເພິ່ນຢູ່ກ່ອນບັດນີ້. ໂດຍ. າໄວ້ຫຼົບຝົນເນາະ. ເອົາໄວ້ຫຼົບຝົນ. ເມື່ອກີ້ ເພິ່ນບໍ່ມັກປາກເນາະ. ອໍ ລາວບໍ່ກິນເຂົ້າ ຜູ້ນີ້ນະ. ເມື່ອກີ້ຊິມາຢູ່ບໍ່ນຳນ້ອງຕຸກ ນຳເອື້ອຍຕຸກ ໃຫ້ລາວລ້ຽງ. ຢູ່ນຳເອື້ອຍຕຸກໃຫ້ລາວລ້ຽງໂລດເຈົ້າ. ລູກຄົນບໍ່ກິນເຂົ້າເນາະ. ເປັນໄດ້ແຜນການນີ້ນ້ອງຕຸກ ຄາດວ່າຊິຢູ່ຈັກມື້ຢູ່ນີ້ນະ? ເພື່ອຊິຂຶ້ນເຮືອນຕົວເອງນະ ຫຼືບໍ່ຂຶ້ນເລີຍບໍ່ເຮືອນຕົວເອງ? ຟັງເບິ່ງບໍ່? ຖ້າຟັງເບິ່ງຊະກ່ອນ. ຄັນພໍ່ແມ່ເຈົ້າຢູ່ແລ້ວບໍ່ໄດ້ຂຶ້ນບໍ່? ຖ້າຟັງເບິ່ງການຊະກ່ອນ. ຟັງເບິ່ງສະຖານະການກັນ. ໂດຍ. ອໍ ລ້ຽງລູກນ້ອຍອາໄສຕ້ອງນ້ຳສະດວກ ໄຟສະດວກເດ້ເນາະ. ໂດຍ. ມັນຈັ່ງຊິງ່າຍ. ເປັນຕາແພງໄດ້ເພິ່ນນອນ. ຂ້ອຍກໍງຶດຢູ່ ບໍ່ໄຫ້ບໍ່ຮ້ອງເນາະ. ຄົນນັ້ນແຫຼະຈັ່ງບໍ່ໄຫ້ຈັກເທື່ອ ກາງເວັນນີ້ບໍ່ໄຫ້ຈັກເທື່ອບໍ? ກາງຄືນກໍບໍ່ໄຫ້. ຄັນເພິ່ນຍ່ຽວໃສ່ຜ້າອ້ອມຈັ່ງໄຫ້. ໂດຍ. ບອກໝູ່ນະ ຄວາມໝາຍນະ ໃຫ້ປ່ຽນຜ້າອ້ອມ. ຜູ້ໃຫຍ່ກໍມາປ່ຽນຜ້າອ້ອມໃຫ້ແດ່. ນ້ອງຕຸກຫຼັບປະລູກ ຈົນຍ່າໄດ້ມາອຸ້ມ. ລູກຫຼັບຕິ? ປຸກເອົາ. ລູກຫຼັບປະລູກ. ມື້ນີ້ ກາງຄືນເນາະ. ມື້ຄືນນີ້. ລູກໄຫ້ບໍ່? ກ່ອນຊິແຈ້ງລະ. ເພິ່ນກໍຟັງຢູ່ເນາະ ເພິ່ນກໍຟັງນຳຢູ່ຊັ້ນ. ເພິ່ນກໍເອີ້ນແລ້ວ ຕອນສຽງແດງ. ຜິວເພິ່ນແຕກ. ຜິວແຕກ. ໄປ ເວົ້າລິເຮົາກໍໄດ້ ເມື່ອຍແຮງແທ້. ຄວັນແຫຼະ ຄວັນຈິງໆເລີຍ. ເມື່ອຍແຮງ. ໄປ ດຽວຊຸມອ້າຍຊິກັບກ່ອນເດີນ້ອງ ຫວັດດີເດີ. ໂດຍ. ເອົາ ຮັກສາສຸຂະພາບ ມື້ໜ້າພຸ້ນລະ ຊຸມອ້າຍຈັ່ງຊິຊື້ເພິດຊື້ຫຍັງມາຕ້ອນມາຝາກກັນເນາະ. ໂດຍ. ນີ້ເຂົ້າມາເບິ່ງກ່ອນ. ແມ່ນ. ອັນນັ້ນ ຊຸມອ້າຍກັບແລ້ວນະ ຢ່າຫຼັບປະລູກເດ້. ໂດຍ. ແມງວັນ ຫຼືວ່າຍຸງຊິຂົບນ້ອງເພິ່ນ. ໂດຍ. ບາດນີ້ ກວບໄວ້ດີໆ. ໂດຍ. ໃກ້ ໂອເຄ ຮະ ສະບາຍດີ. ມີແຕ່ນ້ອງຕຸກນະ ເອົາເຄື່ອງກິນເຄື່ອງຢູ່ນີ້ ຍ່າງຮອດບໍ່ເຖິງ ຄຳກາບໍ່ຮອດລະ. ໄວ້ໃຫ້ຍ່າເອົາຂຶ້ນກໍໄດ້ ຍ່າຈະເອົາໄປແຊ່ຕູ້ເຢັນ. ບໍ່ກ້າປະໄວ້ໄດ້ ຄົນນ້ອຍຢູ່ຜູ້ດຽວ ຢ້ານໝາເຂົ້າ. ໝາມັນບໍ່ໄດ້ຈັກທີບເດ້ ມັນເຂົ້າໄປ ຢ້ານມັນວ່າແມ່ນຫຍັງ ມັນຄາບເອົາເດັກນ້ອຍໄປບໍ່ໄດ້ເດ້. ເອົາກັບປຸກຕິ. ໂອ້ຍ ຢ່າປະຜູ້ດຽວທາງທີ່ດີນະ. ປົກກໍມັນບໍ່ຢູ່ໝານະ. ມາ ໃຫ້ບັກກີ້ຫິ້ວມາ ຂ້ອຍຊິຫິ້ວນີ້ບໍ່ໄປກໍຢ່າເຈົ້ານະ ຢ້ານອັນນັ້ນ. ກີ້ຫິ້ວເອົາແດ່ກີ້ ຖົງໜຶ່ງນີ້ ນຳອັນນັ້ນນີ້ຂຶ້ນໄປໃຫ້ເພິ່ນແຊ່ຕູ້ເຢັນໄວ້. ເຈົ້າຢູ່ນຳລູກ ຢ້ານມີໝາເຂົ້າໄປ. ເຈົ້າຢ່າປະໄວ້ຜູ້ດຽວເດີ ນ້ອງຕຸກເດີ. ໂດຍ. ບໍ່ໄດ້ເດ້ແບບນີ້ ກະລຳທາງຂຶ້ນ. ເຄື່ອງກິນຂອງຢູ່ນ້ອງຕຸກ. ນ້ອງຕຸກວ່າຊິຫິ້ວຂຶ້ນມາ ໃສ່ຕູ້ເຢັນໄວ້ກ່ອນ. ໂດຍ. ຕາມໃຫ້ກະຕູ້ເຮີ້ຍ. ໄປກິນນຳຢູ່ນຳກິນ. ບໍ່ຫິ້ວ ບໍ່ຫິ້ວ ບໍ່ຕ້ອງຫິ້ວນະ ບໍ່ຕ້ອງຫິ້ວ. ໂດຍ ໂດຍ. ມື້ອື່ນພຸ້ນລະ ມື້ນັ້ນພຸ້ນລະ ຊື້ແພມເພີດເປັນຫຍັງມາໃຫ້ກໍໄດ້ເນາະ. ມື້ນີ້ເຂົ້າມາເບິ່ງກ່ອນ ມື້ອື່ນຊິຊື້ເປັນຜ້າອ້ອມແພມເພີດເພິ່ນວ່າ. ຮະ? ແພມເພີດນະ. ເຈົ້າລະມັນແຫຼະ. ຄົນນ້ອຍ ບໍ່ໄດ້ໃສ່. ເຮີ້ຍ ເບິ່ງດູເຮີ້ຍ. ຂ້ອຍວ່າເອົາຜ້າອ້ອມເອົາເນາະ. ມັນນ້ອຍເດ້. ເອີ ມັນນ້ອຍເດ້ ເອົາຜ້າອ້ອມນະ ມັນ ແປວ່າມັນ 3-4 ເດືອນຈັ່ງໃສ່ເນາະ. ເຄີຍແອວມັນນະ. ແຕ່ກໍມີແຕ່ວ່າບໍ່ໃຫ້ລືມວ່າມື້ວັນພຸດນີ້ແຫຼະ. ວັນພຸດຊິມານີ້ ວັນທີ 29 ຂ້ອຍໄລ່ເບິ່ງແລ້ວ. ເອີ ຜູກແຂນ ຜູກແຂນ. ແມ່ຫັກຂຶ້ນມາອາບນ້ຳໃຫ້ນ້ອຍ. ເຮັດສະບາຍສາມີ ພໍ່ບ້ານເມືອງບໍ່ເວົ້າ ຂໍໃຫ້ເລືອດຕົກຢາງອອກ ມັນຍ້ອນຍັງບໍ່ເປັນ. ໂດຍ ໂດຍ ບໍ່ເປັນ ບໍ່ເປັນ. ຜູກແຂນເອົາແຕ່ອັນອ້າຍນ້ອງຄົນຕົວເອງ ສອງສາມຄົນນີ້ກໍໄດ້ແລ້ວເນາະ ບ້ານເມືອງເລັກນ້ອຍ. ໝົດໜ່ວຍນີ້ 10 ປາຍຄົນໄປແລ້ວ 20 ຄົນໄປແລ້ວ. ໂອເຄ ໂອເຄ. ນັ້ນແຫຼະ. ຂຶ້ນເມື່ອກີ້ ດຽວລົງເກີບເພິ່ນເມືອໄດ້ມື້ນີ້. ອ້າວ ບໍ່ລົງເນາະ ມື້ນັ້ນລົງເກີບ. ເອົາເດີ ເອົາກັບກ່ອນເດີບັດນີ້ພໍ່ເດີ. ແມ່ນ ເອົາ ສະບາຍດີ. ມື້ຜູກແຂນກໍລ້ຽງໃຫ້ລາວມາກໍໃຫ້ລາວມາ. ໂດຍ ໂດຍ ມື້ຜູກແຂນຊິຊວນກັນມາ ໄປນຳກັນ. ໂດຍ ໂດຍ ໂດຍ. ເອົາ ແນວນັ້ນລະ ກັບກັນ ຂ້ອຍກໍໄດ້. ໂດຍ ສະບາຍດີ. ເອົາ ເປັນໃດນ້ອງເຮົາຕື່ນແລ້ວກິ? ຕື່ນແລ້ວ. ໂອ້ ອີຫຼ້າ ສະບາຍດີແດ່ກວ່າອີຫຼ້ານະ. ອີຫຼ້ານອນຢູ່ລົດຕື່ນແລ້ວບໍ່? ນອນຖ້າພໍ່ ມານຳພໍ່ມື້ນີ້ ແມ່ຄາວຽກກໍເລີຍເອົາລູກມານຳພີ່ນ້ອງເອີຍ. ລູກຊາຍກັບລູກສາວສອງຄົນ ເລີຍຊວນບ່າວໂອລິມານຳພ້ອມ. ບ່າວໂອລິມາເທື່ອໜຶ່ງແລ້ວ ເລີຍຊວນເພິ່ນມາເປັນໝູ່ອີກ ມື້ນີ້ກໍໄດ້ເນາະ ບ່າວໂອລິ. ແມ່ນ. ໂອເຄ ຊັ້ນນະ ຈົບຄລິບກ່ອນເດີ. ຈົບໂລດ ຈົບໂລດ. ພີ່ນ້ອງເອີຍ ເອົາ ຂັບລົດຂັບລາງກ່ອນບາດນີ້. ຖືວ່າເຫິງພໍສົມຄວນແລ້ວ. ຖືວ່າດົນເຕີບພໍສົມຄວນ.